ແຂວງວຽງຈັນ ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ພິທີສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຢູ່ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 1 ເມສາ 2025 ນີ້, ໂດຍໄດ້ເລີ່ມຈາກການວາງກະຕ່າດອກໄມ້ຢູ່ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງປະທານໄກສອນ ພົມວິຫານ ເປັນຜູ້ກໍ່ຕັ້ງອົງການຈັດຕັ້ງມະຫາຊົນ ເພື່ອສະແດງຄວາມເຄົາລົບ ແລະ ຄວາມຮູ້ບຸນຄຸນຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ແລະ ສະມາຊິກຊາວໜຸ່ມຮຸ່ນທຳອິດ, ນຳພາໂດຍສະຫາຍ ຄຳເລ ໄຊຍະວົງສີ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງວຽງຈັນ ພ້ອມດ້ວຍຄະນະ. ຫຼັງຈາກນັ້ນຈຶ່ງໄດ້ຈັດໃຫ້ມີພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ຄືວັນທີ 14 ເມສາ 1955 ຫາ 14 ເມສາ 2025 ແລະ ປະດັບຫຼຽນຊາວໜຸ່ມຕະລຸມບອນ ຢູ່ທີ່ສະໂມສອນໃຫຍ່ຂອງສູນພັດທະນາຊາວໜຸ່ມເຍົາວະຊົນແຂວງວຽງຈັນ. ໃຫ້ກຽດຂຶ້ນປາຖະກະຖາໂດຍທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີບັນດາການນຳແຂວງ, ບັນດາອະດີດເລຂາຊາວໜຸ່ມແຂວງ, ເລຂາຊາວໜຸ່ມເມືອງ, ຊາວໜຸ່ມພະແນກການ, ອົງການ, ກົມກອງ, ຫ້ອງການອ້ອມຂ້າງແຂວງວຽງຈັນ ແລະ ນັກຮຽນເຂົ້າຮ່ວມ. ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໄດ້ຍົກໃຫ້ເຫັນເຖິງຜົນງານຕະຫຼອດໄລຍະ 70 ປີຜ່ານມາ, ໂດຍພາຍໃຕ້ຮົ່ມທຸງຂອງພັກເຮົາ ກໍຄືການນຳພາຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ຄະນະບໍລິຫານງານຊາວໜຸ່ມ ໄດ້ເພີ່ມທະວີປະຕິບັດສະກັດກັ້ນການປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີຕໍ່ລະບອບໃໝ່ຂອງພວກເຮົາດ້ວຍຫຼາຍຮູບການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອຄວາມສາມັກຄີ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານຊາວໜຸ່ມ ໄດ້ສືບຕໍ່ປະກອບສ່ວນຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການເຮັດໃຫ້ປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ໄດ້ກຳນົດໄວ້, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ມີຄວາມຈົງຮັກພັກດີຕໍ່ພັກ ແລະ ຍຶດໝັ້ນທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ພ້ອມທັງເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ຖອດຖອນບົດຮຽນຈາກພຶດຕິກຳດ້ານຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງຊາວໜຸ່ມແຕ່ລະຂົງເຂດ ໃນການນຳພາວຽກງານຊາວໜຸ່ມແຕ່ຂັ້ນສູນກາງຮອດທ້ອງຖິ່ນ ແລະ ມີຄວາມເຕີບໃຫຍ່ທາງດ້ານການຈັດຕັ້ງ ແລະ ບຸກຄະລາກອນໃນຂົງເຂດຊາວໜຸ່ມ, ສືບທອດພາລະກິດໃນການພັດທະນາປະເທດຊາດ ດັ່ງປະທານໄກສອນ ພົມວິຫານ ທີ່ໄດ້ຂະໜານນາມໃຫ້ແກ່ຊາວໜຸ່ມວ່າ, ຊາວໜຸ່ມປຽບເໝືອນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ເປັນສິນໄຊແຫ່ງຍຸກສະໄໝ. ໃນຕອນທ້າຍຂອງພິທີຍັງໄດ້ມີການປະດັບຫຼຽນຊາວໜຸ່ມຕະລຸມບອນ, ເຊິ່ງເປັນການຍ້ອງຍໍສູງສຸດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ການນຳແຂວງວຽງຈັນຈຳນວນ 10 ທ່ານ ແລະ ໃຫ້ບຸກຄົນຈຳນວນ 43 ທ່ານ ທີ່ມີຜົນງານດີເດັ່ນໃນການອຸທິດປັນຍາເຫື່ອແຮງ ແລະ ຊີ້ນຳວຽກງານຂອງຄະນະຊາວໜຸ່ມປະຊາຊົນປະຕິວັດລາວໃນໄລຍະຜ່ານມາ ແລະ ປະດັບຫຼຽນກາລະນຶກ 65 ປີຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ບຸກຄົນ ແລະ ກົມກອງຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງວຽງຈັນຕື່ມອີກ.